ສະບາຍດີທ່ານຜູ້ຊົມເນາະ. ວິດີໂອນີ້ຈະມາແນະນຳວິທີການບາຍພາສ Wi-Fi ເນາະ iPhone iPad ເນາະ, ນັບຕັ້ງແຕ່ iPhone XR ຫາ 16 Pro Max ເນາະ ແລ້ວກະ iPad ແທບທຸກລຸ້ນ ສາມາດບາຍພາສແບບລາຄາຖືກໄດ້ເນາະ. ເຄື່ອງທີ່ເຮົາລ້າງມາແລ້ວ ຕິດໜ້າ iCloud ແລ້ວເນາະ. ມາເບິ່ງວິທີການ ມີຄົນຖາມຫຼາຍເນາະ ເຮົາກໍບໍ່ຈັກໄດ້ຊິບອກນີ້ ເຫັນບໍ່? ເຄື່ອງນີ້ເຮົາກຳລັງກົດບາຍພາສ ເຮົາລົງທະບຽນແລ້ວເນາະ. ເວລາເຮົາກົດລົງທະບຽນແລ້ວ ມັນຈະໃຫ້ກົດ activate ຕົວນີ້ເນາະ. ເຄື່ອງຍັງບໍ່ທັນໄດ້ລົງ ມັນຈະກົດບໍ່ໄດ້ເນາະ. ແຕ່ດຽວເຮົາຈະມາສອນວິທີການກ່ອນ ອັນດັບແລກເນາະ. ອັນດັບແລກເຮົາຈະມືຖືສຽບຄອມເນາະ ເປີດໂປຣແກຣມຕົວນີ້ຂຶ້ນມາເນາະ ນະ 3U Tool ເນາະ. ຫຼັງຈາກເປີດໂປຣແກຣມນີ້ແລ້ວເນາະ ໃຫ້ເຮົາເຂົ້າໄປທີ່ເປີດ Google ຂຶ້ນມາ ພິມໃນ Google ວ່າ iRemove Pro ເນາະ. ພິມໃນ Google ກໍໄດ້ ແປັບໜຶ່ງ ພິມວ່າ iRemove Pro ເນາະ ເຮົາຈະໄດ້ໂຫຼດໂປຣແກຣມມາເນາະ. ນີ້ນະ iRemove Pro ເນາະ. ແລ້ວກໍຄລິກເຂົ້າໄປໃນເວັບມັນເນາະ. ປິດແອນຕີໄວຣັສກ່ອນນະ ຈະໂຫຼດໂປຣແກຣມນີ້ ເພາະວ່າບໍ່ປິດແອນຕີໄວຣັສດຽວມັນໂຫຼດບໍ່ໄດ້. ໂອເຄ ເດີນເຂົ້າມາໃນນີ້ ຄລິກຕົວລຸ່ມນີ້ເນາະ ຕົວ iRemove Pro ລຸ້ນພຣີມຽມ ຕົວລຸ້ນນີ້ເນາະ. ຄລິກເຂົ້າໄປ ມັນຈະເດ້ງຂຶ້ນມາໜ້າດາວໂຫຼດເນາະ. ໃຫ້ເຮົາກົດດາວໂຫຼດ ແລ້ວກໍລໍມັນດາວໂຫຼດ ແລ້ວກໍປິດແອນຕີໄວຣັສເນາະ. ຖ້າເປີດແອນຕີໄວຣັສໄວ້ ຖ້າວ່າບໍ່ນັ້ນ ຢ້ານມັນສັ່ງລົບເນາະ. ເວລາເຮົາໂຫຼດມາ ຄົນທີ່ເປີດແອນຕີໄວຣັສໄວ້ເນາະ ມັນຈະສັ່ງລົບ Defender. ໃຜທີ່ໃຊ້ແອນຕີໄວຣັສຕົວໃດກໍປິດຕົວນັ້ນເນາະ ຕາມທີ່ເຈົ້າຂອງໃຊ້. ຄລິກປິດຕົວນີ້ ປິດການປ້ອງກັນຣຽວທາມຕົວນີ້ເນາະ. ແລ້ວຫຼັງຈາກໂຫຼດໂປຣແກຣມມາ ເຫັນບໍ່ ມັນເຕືອນເນາະ. ໃຫ້ຄລິກໄປທີ່ດາວໂຫຼດເນາະ. ເດ ມັນຈະເຕືອນແບບນີ້ ມັນໂຫຼດບໍ່ໄດ້ເນາະ. ໃຫ້ຄລິກສາມຈຸດນີ້ກໍໄດ້ ແລ້ວກໍເລືອກດາວໂຫຼດ ແລ້ວກໍເລືອກສາມຈຸດນີ້ເນາະ ແລ້ວກໍເລືອກດາວໂຫຼດຕໍ່ໃນລຸ່ມນີ້ເນາະ ແລ້ວກໍດາວໂຫຼດອີກຮອບເນາະ. ໝາຍເຖິງອະນຸຍາດໃຫ້ມັນດາວໂຫຼດ ເຫັນບໍ່? ໂຫຼດແລ້ວກໍຄລິກເປີດໂຟນເດີຂຶ້ນມາ. ເດ ລູກຄ້າເຂົາໂຫຼດມາແລ້ວ ແຍກໄຟລ໌ເນາະ. ເຮົາແຍກໄຟລ໌ແລ້ວກໍເປີດໂປຣແກຣມນີ້ກ່ອນ ເພື່ອໃຫ້ໂປຣແກຣມນີ້ເຊັກວ່າມືຖືເຮົານີ້ມັນຮອງຮັບປົດລັອກບໍ່ ຮອງຮັບບາຍພາສບໍ່. ຄລິກຂວາເລືອກຣັນ ເປີດໃນຖານະຜູ້ດູແລ ຫຼືວ່າດັບເບິນຄລິກກໍໄດ້ເນາະ ແຕ່ວ່າແນະນຳເປີດໃນຖານະຜູ້ດູແລ. ຫຼັງຈາກນີ້ລໍໂປຣແກຣມມັນເປີດຂຶ້ນມາເນາະ ດຽວມັນຈະສັ່ງປິດຕົວນີ້ໂອໂຕ້ເນາະ ໂປຣແກຣມ 3U Tool ນີ້. ເດ ເຫັນບໍ່ ມັນໂປຣແກຣມນີ້ເປີດແລ້ວ ມັນຈະສັ່ງປິດຕົວນັ້ນໂອໂຕ້ເນາະ. ຫຼັງຈາກນີ້ກໍລໍໃຫ້ມືຖືມັນເຊັກກ່ອນເນາະ ໃຫ້ໂປຣແກຣມນີ້ມັນເຊັກມືຖືເຮົາ. ມືຖືເຮົາມັນຈະສັ່ງຣີສະຕາດນະ ຢູ່ໃນຂະນະນີ້ເນາະ ມັນຣີສະຕາດຂຶ້ນມາແລ້ວມັນຈະເຊັກອີກຮອບ ແລ້ວມັນຈະແລ່ນແບບນີ້ນັ້ນແຫຼະ ລໍມັນຈະເຕືອນຂຶ້ນມາວ່າມັນຮອງຮັບບໍ່ ຫຼືບໍ່ຮອງຮັບເນາະ. ຖ້າມັນຂຶ້ນວ່າ support your device support ແລ້ວກໍຄືໄດ້ເນາະ. ບອກເລີຍເນາະ ເຮົາຈະບອກງ່າຍໆເລີຍ ກໍຄືຮອງຮັບທຸກລຸ້ນ ຍົກເວັ້ນລຸ້ນຈີນເນາະ ຍົກເວັ້ນລຸ້ນທີ່ວ່າມັນເປັນໂມເດວ CH ເນາະ ໄຊນາບໍ່ຮອງຮັບເນາະ. ຖ້າວ່າທຸກລຸ້ນນັ້ນຮອງຮັບໝົດເນາະ ແຕ່ວ່າກ່ອນເຮົາຈະລົງທະບຽນ ເຮົາຕ້ອງເຊັກກ່ອນ ມັນເປັນລະບຽບຂອງໂປຣແກຣມເຂົາເນາະ ຕ້ອງເຊັກເພື່ອໃຫ້ມັນຕວດສອບ. ແຕ່ຖ້າວ່າໃຜທີ່ເຊັກແລ້ວມັນຂຶ້ນເອີເຣີ ແນະນຳໃຫ້ແກ້ດ້ວຍໄດເວີ ຫຼືວ່າຖອນຕິດຕັ້ງໂປຣແກຣມ 3U Tool ຫຼືວ່າຕິດຕັ້ງ iTunes ລົງໄປກ່ອນເດ້ ເຫັນບໍ່? ນີ້ເນາະ ຖ້າວ່າມັນເຕືອນແບບນີ້ ມັນບອກວ່າ your device supported for bypass ເນາະ A12 Plus ເນາະ ໃຫ້ register ເນາະ your serial number and bypass ແລ້ວກໍກົດ bypass ເນາະ. ສະນັ້ນໃຫ້ເຮົາເອົາເລກ serial ຕົວນີ້ເນາະ ກັອບປີ້ຕົວເທິງນີ້ serial ນີ້ນະ ແລ້ວກໍກົດບາດໜຶ່ງ ມັນຈະເປັນການຄັດລອກ ຫຼືວ່າປິດໄປກໍໄດ້ເນາະ. ຖ້າວ່າມັນເຕືອນແບບນີ້ແລ້ວນະ ຮອງຮັບແລ້ວນະ. ຖ້າວ່າໃຜທີ່ມັນບໍ່ຮອງຮັບເນາະ ໃຫ້ແກ້ດ້ວຍໄດເວີ ຫຼືວ່າທັກມາ ເຮົາຈະແກ້ໃຫ້ເນາະ. ຖ້າວ່າໃຜທີ່ມັນຮອງຮັບແລ້ວກໍເປີດ 3U Tool ຂຶ້ນມາກໍໄດ້ ເຮົາຈະອະທິບາຍເພີ່ມເຕີມ ຫຼືວ່າເຮົາຢາກຈະມາກັອບເລກ serial ຜ່ານໂປຣແກຣມນີ້ກໍໄດ້ເນາະ. ນີ້ນະ ລຸ້ນທີ່ມັນຮອງຮັບເນາະ. ຖ້າວ່າໂມເດວໃນນີ້ເນາະ serial ນຳ serial ໂມເດວນີ້ ຖ້າວ່າມັນເປັນ CH ເນາະ CH/A ກໍຄືບໍ່ຮອງຮັບ ມັນເປັນສູນຈີນເນາະ. ຖ້າວ່າລຸ້ນອື່ນໆທົ່ວໂລກຮອງຮັບໝົດເນາະ ແຕ່ເຮົາກໍຕ້ອງເປີດໂປຣແກຣມເພື່ອເຊັກກ່ອນ ເຮົາຄ່ອຍລົງທະບຽນ. ຫຼັງຈາກນັ້ນກັອບປີ້ເລກ serial ເນາະ ກັອບໃນນີ້ກໍໄດ້ ແລ້ວຫຼັງຈາກນັ້ນເຮົາຈະເຂົ້າໄປໃນເວັບເນາະ. ດຽວເຮົາຈະເປີດເວັບໃຫ້ເບິ່ງ ຄົນທີ່ຍັງສະໝັກບໍ່ເປັນ ແລ້ວກໍໃຊ້ບໍ່ເປັນເນາະ. ພິມໃນເວັບເຮົາເນາະ ດຽວເຮົາຈະຂຶ້ນຊື່ໃຫ້ ສານ Unlocker ເນາະ. ນີ້ນະ ນີ້ເນາະ. ແຕ່ວ່າເຮົາລັອກອິນແລ້ວ ແປັບໜຶ່ງ ດຽວເຮົາຈະລອງມາໃນນາມແບບຄົນໃໝ່ເນາະ. ໃຫ້ຄລິກໄປທີ່ຄຳວ່າ register ນີ້ເນາະ ແລ້ວກໍໃສ່ຊື່ ໃສ່ອີເມວຂອງເຮົາ ດຽວເຮົາຈະສະໝັກເວັບເນາະ ດຽວເຮົາຈະໃສ່ໃຫ້ເບິ່ງເນາະ. ທີ່ຈິງທ່ານຜູ້ຊົມກໍໜ້າຈະຮູ້ເນາະ ກໍໃສ່ອີເມວໃນນີ້ເນາະ ແລ້ວກໍຍອມຮັບເນາະ ແລ້ວກໍໃສ່ລະຫັດຜ່ານ ແລະ ພາສເວີດເນາະ ຢືນຢັນ ແລ້ວກໍເລືອກພາສາອັງກິດ ແລ້ວກໍກົດໄປ ແລ້ວມັນຖາມເບີ ໃຫ້ປ້ອນເບີ ແລ້ວກໍກົດ next ໄປ ກໍຄືຜ່ານ. ຫຼັງຈາກຜ່ານແລ້ວເນາະ ກໍມາກົດລັອກອິນເນາະ ແລ້ວກໍລັອກອິນດ້ວຍອີເມວທີ່ເຮົາຕັ້ງເນາະ ຄລິກຍອມຮັບເນາະ. ຫຼັງຈາກທ່ານຜູ້ຊົມລັອກອິນເຂົ້າມາໃນນີ້ເນາະ ທ່ານຜູ້ຊົມຈະຍັງບໍ່ມີເຄຣດິດໃນນີ້ ຍັງບໍ່ມີພວກລາຍການພວກນີ້ເນາະ ຍັງບໍ່ເຄີຍລົງ ຍັງບໍ່ເຄີຍດຳເນີນການເນາະ. ແຕ່ທ່ານຜູ້ຊົມຈະມີ ແຕ່ໃນນີ້ຈະມີສູນເນາະ. ຖ້າວ່າທ່ານຜູ້ຊົມຢາກລົງ ຢາກທັກມາເນາະ ແປວ່າຢາກທັກມາເພື່ອເຕີມເຄຣດິດເນາະ ກໍສາມາດທັກໄດ້ເນາະ. ດຽວເຮົາຈະລັອກເອົາໃຫ້ເບິ່ງກ່ອນ ຂໍ້ມູນຕິດຕໍ່ເນາະ ສາມາດເບິ່ງໄດ້ທີ່ໜ້າເວັບ. ແປັບໜຶ່ງນະ ຄົນທີ່ຈະເຂົ້າມາໜ້າແລກ ຫຼືວ່າກົດອໍເດີ ເຫັນບໍ່ ມັນມີຂໍ້ມູນຕິດຕໍ່ໃນນີ້ ສາມາດທັກໄດ້ເນາະ ແລ້ວແຕ່ສະດວກເທົ່າໃດ ທັກມາເນາະ. ຫຼັງຈາກນັ້ນແລ້ວກະທັກມາເພື່ອເຮົາເຕີມເຄຣດິດເນາະ ດຽວເຮົາຈະລັອກອິນອີກລອບ. ທັກມາເຮົາມີເຄຣດິດແລ້ວເນາະ ເຕີມເຄຣດິດແລ້ວກະມາໃນນີ້ ເຮົາຈະລົງທະບຽນ ຄລິກໄປທີ່ອີມີເຊີວິດເນາະ ນີ້ນະ. ແລ້ວກໍມາເລືອກໃນບໍລິການ ມັນມີຫຼາຍບໍລິການເລືອກໄດ້ເນາະ. ຢ້ຳເນາະ ຄົນທີ່ເຂົ້າມາເຂົາຫຼິ້ນ ເຂົາໃຊ້ບໍ່ເປັນ ໃຫ້ມາໃນແຖບເທິງນີ້ເນາະ ບໍ່ແມ່ນແຖບນີ້ນະ ແຖບນີ້ບໍ່ໄດ້ນະ ມາໃນແຖບນີ້ບໍ່ໄດ້. ບາງຄົນມັກແຕ່ໃນນີ້ ແລ້ວກໍຖ່າຍມາວ່າເຂົ້າບໍ່ໄດ້ເນາະ. ຢ້ຳໃນແຖບເທິງນີ້ເນາະ ສາມແຖບເທິງນີ້ ເລືອກຕົວແຖບກາງ ແລ້ວກໍເລືອກອີມີເຊີວິດ ປະເພດລົງທະບຽນດ້ວຍອີມີເນາະ ຄລິກໃນນີ້. ແລ້ວກະຖ້າວ່າໃຜທີ່ມັນບໍ່ເປັນຕາຕະລາງແບບນີ້ນະ ຢາກໃຫ້ເປັນຕາຕະລາງ ມາທີ່ຕັ້ງຄ່າເນາະ ເລືອກໄປທີ່ ອັນນີ້ເປັນແບບວ່າສີຂາວກັບສີດຳ ໂໝດ ເຮົາເລືອກຕົວໃດກໍໄດ້ເນາະ. ສົມມຸດເຮົາຢາກໄດ້ສີຂາວເດ້ ມັນກໍຈະເປັນສີຂາວ ແຕ່ເຮົາມັກໂທນດຳກໍເລືອກໂທນດຳ. ສ່ວນຮູບແບບ ແບບວ່າອໍເດີຕາຕະລາງໃນນີ້ເນາະ ມາເລືອກໃນນີ້ເນາະ ເໝືອນເດີມ. ເຮົາຈະເລືອກແບບເປັນຕາຕະລາງເນາະ ຖ້າວ່າໃນນີ້ມັນເປັນແຖວ ມັນຈະເບິ່ງຍາກ ບາງຄົນບໍ່ເຂົ້າໃຈເນາະ ມັນເບິ່ງບໍ່ລະອຽດເນາະເດ້. ເຮົາຕ້ອງໄດ້ເລືອກເອົາແບບນີ້ ມັນຈະເບິ່ງຍາກນິດໜຶ່ງເນາະ ມັນບໍ່ໂຊລາຍລະອຽດ ແລ້ວແຕ່ຄົນມັກ ອີກແບບໜຶ່ງນະ. ເອົາຕາມເຮົານີ້ງ່າຍສຸດເນາະ ແບບຕາຕະລາງເບິ່ງງ່າຍນີ້ ຕົວນີ້ນີ້ ຄລິກເຂົ້າໄປປຸບເນາະ ລໍມັນຣີເຟຣຊເດ້ ມັນກໍຈະເດ້ງມາໃນນີ້ ກໍມາເບິ່ງອໍເດີທີ່ເຮົາຕ້ອງການລົງຕົວໃດເນາະ. ຈຸດປະສົງມື້ນີ້ເຮົາຈະມາບາຍພາສອັນໄວຟາຍເນາະ ດ້ວຍໄອຣີມູຟໂປຣຕົວນີ້ເນາະ ມັນຕົກຢູ່ 12 ເຄຣດິດນະ ປັດຈຸບັນນີ້ຄືລາຄາຖືກສຸດເນາະ ຖືກນະນີ້ ໃຜຢາກເຮັດຣີບເລີຍເນາະ ດຽວມັນປິດອີກເນາະ ມັນເປີດແປັບດຽວມັນຈະປິດ. ຄລິກເຂົ້າມາແລ້ວກໍເອົາເລກຊີຣຽວມາວາງໃນນີ້ເນາະ ແລ້ວກໍກົດລົງທະບຽນ ໂອເຄນະ. ດຽວເຮົາຈະໃຫ້ລູກຄ້າຈ່າຍເງິນແປັບໜຶ່ງ ດຽວເຮົາເສຍເງິນເນາະ ເຮົາກໍໃຫ້ລູກຄ້າຈ່າຍກ່ອນ ເພາະວ່າເຮັດອອນລາຍ ແທບຈະທຸກຄົນເນາະ ຖ້າວ່າເຮັດກັບເຮົານີ້ ເຮົາຈະເຊັກກ່ອນວ່າມັນຮອງຮັບບໍ່ ຖ້າມັນຮອງຮັບແລ້ວຈະໃຫ້ລູກຄ້າຈ່າຍ ເພາະວ່າເຮົາເຄີຍເຮັດແລ້ວເນາະ ແບບວ່າເພື່ອຄວາມເຊື່ອໝັ້ນລູກຄ້າ ເຂົາກໍບໍ່ໄວ້ໃຈເຮົາ ເຂົາຢ້ານເຮົາຫຼອກເນາະ ທັງໆທີ່ເຮົາເປັນຮ້ານ ເຮົາເປັນບໍລິການ ເຮົາເຮັດມາຕັ້ງ 4-5 ປີ ເຮົາສ້າງຊ່ອງຕິກຕັອກມາເພື່ອງານນີ້ໂດຍສະເພາະ ສອນທຸກຄົນແບບຟຣີ ຖ້າທຸກຄົນເບິ່ງແລ້ວເຂົ້າໃຈ ສາມາດເຮັດເອງໄດ້ໃນລາຄານີ້. ຖ້າວ່າທຸກຄົນເຮັດບໍ່ເປັນ ບໍ່ກ້າສ່ຽງ ຫຼືວ່າບໍ່ເຂົ້າໃຈ ທັກມາ ເຮົາເຮັດໃຫ້ ແຕ່ເຮົາຈະຄິດລາຄາເພີ່ມເນາະ ເພາະວ່າລາຄາໃນເວັບທີ່ເຮົາຈ່າຍນີ້ ເຮົາກໍບໍ່ໄດ້ໄດ້ອີ່ສັງ ເຮົາອາດຈະໄດ້ 0.5 ໂດລາ ຫຼື 1 ໂດລາ ປະມານນັ້ນ ມາເສຍຄ່າເວັບ ຄ່າບໍລິການ ຄ່າໂດເນ ມັນກໍໝົດແລ້ວເນາະ. ສະນັ້ນ ບາງຄົນສົງໄສວ່າເຮົາໄດ້ໂຕນີ້ມັນເປັນໂຕເຕັມ ມັນບໍ່ແມ່ນ ມັນເປັນຂອງເຂົາພຸ້ນເນາະ ເຮົາແຄ່ເອົາມາແປະເພື່ອໃຫ້ທ່ານຜູ້ຊົມສະດວກໃນການໃຊ້ງານ ການແບບວ່າເຮົາເອົາມາໄວ້ໃຫ້ພວກຮ້ານທີ່ເຂົາປົດລັອກ ເຂົາສາມາດລົງທະບຽນໄດ້ເນາະ. ຖາມວ່າໄດ້ບໍ່ ມັນໄດ້ ແຕ່ວ່າມັນບໍ່ຄຸ້ມກັບທີ່ເຮົາຈະເຮັດເນາະ ແຕ່ວ່າເຮົາເຮັດເພື່ອຄວາມສະດວກຄົນອື່ນເນາະ. ແຕ່ຖ້າວ່າເຮົາຈະອາໄສລາຍໄດ້ຂອງເຮົາ ກໍຄືເຮົາຈະອາໄສເຮັດໃຫ້ລູກຄ້າຄົນທີ່ເຂົາເຮັດບໍ່ເປັນເນາະ ເຮົາຈະເຮັດເພື່ອຄວາມສະດວກ ແຕ່ເຮົາຈະບໍ່ເຄີຍປິດວ່າມັນເປັນຂໍ້ມູນລັບເນາະ ເຮົາຈະເປີດເຜີຍໝົດເນາະ. ກໍຄືທ່ານຜູ້ຊົມຄົນໃດທີ່ເບິ່ງຕິດຕາມເຮົາອີ່ຫຼີ ຕັ້ງໃຈອີ່ຫຼີ ກໍຄືເຈົ້າຈະສາມາດຫາເງິນໄດ້ເນາະ ເພາະວ່າຂ້ອຍບໍ່ເຄີຍປິດ ບໍ່ເຄີຍມີແບບວ່າ ໂອ້ຍ ກັກຄວາມຮູ້ຄວາມຫຍັງ ບໍ່ເຄີຍເນາະ. ຄົນທີ່ເຮັດບໍ່ເປັນກໍຄືບໍ່ໄດ້ຕິດຕາມຂ້ອຍ ແບບ ຫຼືວ່າຕິດຕາມແຕ່ວ່າເບິ່ງຜ່ານໆ ເບິ່ງແບບບໍ່ສົນໃຈເນາະ ກໍເລີຍບໍ່ຮູ້ເນາະ. ສະນັ້ນ ຢ້ຳອີກທີໜຶ່ງ ກໍຄືເຮົາສອນແບບແຟທີ່ສຸດ ເຮົາສອນໃຫ້ທ່ານຜູ້ຊົມເຮັດເປັນ ເຮັດເປັນໄດ້ແທບຈະ 100 ເປີເຊັນເນາະ. ແຕ່ຖ້າວ່າເຮັດບໍ່ເປັນມາຫາເຮົາ ເຮົາຈະຄິດເງິນເພີ່ມແນ່ນອນເນາະ. ອັນນີ້ມັນເລື່ອງປົກກະຕິເນາະ ເຮົາຕ້ອງຄິດ ຖ້າວ່າບໍ່ຢາກເສຍສ່ວນຕ່າງກັບເຮົາໄປເຮັດຜ່ານເວັບເອງເນາະ. ໂອເຄ ເຂົ້າໃຈນະ. ແຕ່ໂຕນີ້ລໍໃຫ້ລູກຄ້າຈ່າຍ ມາເບິ່ງເຄື່ອງທີ່ເຮົາລົງທະບຽນກີ້ນີ້ ນີ້ຜ່ານໄດ້ຍັງ? ນີ້ຜ່ານແລ້ວ ເຫັນບໍ່? ລູກຄ້າເຂົາກົດກີ້ນີ້ຜ່ານແລ້ວ ເພາະວ່າເຮົາເຄີຍເຮັດຕະຫຼອດເລີຍ. ໄອໂຟນ 13 ເນາະ ຜ່ານແລ້ວ ສະຖານະອອບແລ້ວ. ອອບໂຕນີ້ກໍຄືອອບບາຍພາສ. ດຽວຖາມກ່ອນ ຜ່ານໃຊ່ໄໝ? ດຽວຖາມແປັບໜຶ່ງ. ນີ້ລໍຄົນນີ້ໂອນນະ. ນີ້ຄົນນີ້ເຂົາໂອນມາແລ້ວເນາະ ເຮົາລົງທະບຽນໃຫ້ເຂົາ ແລ້ວກໍເລີຍກົດກີ້ນີ້ ລາວກໍເລີຍມາອະທິບາຍໃນຕົວນັ້ນ ກໍເລີຍບໍ່ໄດ້ເຂົ້າໃຈ. ນີ້ຜ່ານແລ້ວເນາະ ໂອເຄ ຜ່ານ ໄອໂຟນ 13 ຂອງຄົນນີ້ເນາະ. ເພາະວ່າຊ່ວງນີ້ນະ ເຂົາເຮັດຫຼາຍເນາະ ດຽວເຮົາຈະໃຫ້ເບິ່ງປະຫວັດກໍໄດ້ເນາະ ດຽວເຮົາຈະໃຫ້ເບິ່ງປະຫວັດການລົງທະບຽນ. ຄົນທີ່ເຂົາຮູ້ ບໍ່ແມ່ນຮ້ານກໍໄດ້ ຄົນທີ່ເຂົາຮູ້ເຂົາກໍຈະໄດ້ນີ້ ເຫັນບໍ່? ມື້ນີ້ລົງຈັກເຄື່ອງ ເຫັນບໍ່? ອັນນີ້ລົງໄປເນາະ ອາລິໂມໂປ ໜຶ່ງ ສອງ ສາມ. ສ່ວນຄົນທີ່ລົງແລ້ວເອີເລີນີ້ ເຮົາຮູ້ເປັນຫຍັງມັນຈັ່ງລົງເອີເລີ ເຂົາບໍ່ເຂົ້າໃຈເນາະ ເຂົາລົງກ່ອນ ເຂົາເອົາເລກຊີຣຽວມາໄປລົງເລີຍ ຍັງບໍ່ທັນໄດ້ດາວໂຫຼດໂປຣແກຣມມາເພື່ອເປີດ ແລ້ວກໍເຊັກກ່ອນ ເຊັກແບບເຮົາເຊັກຫັ້ນນະເນາະ. ເຖິງວ່າເຄື່ອງມັນຈະຮອງຮັບ ເວລາເຮົາເອົາເລກຊີຣຽວໄປລົງ ມັນກໍຈະປະຕິເສດແບບນີ້ ມັນຈະບໍ່ຜ່ານເນາະ. ມາເລື່ອນໃຫ້ເບິ່ງເນາະ ທຸກບໍລິການເຫັນບໍ່ ຫຼາຍບໍ່? ສີຂຽວນີ້ຄືຜ່ານເນາະ. ຊ່ວງແລກໆ ຄົນບໍ່ເຂົ້າໃຈ ບໍ່ລົງເອີເລີໝົດເນາະ ຄົນມືໃໝ່ນີ້ ເຮົານີ້ແຫຼະ ເຮົາກໍເລີຍ ທີ່ຈິງເຮົາເຄີຍສອນແລ້ວ ຄົນນັ້ນບໍ່ເບິ່ງເນາະ ໃຫ້ບໍ່ຜ່ານ ໄດ້ຫຼາຍເຄື່ອງຢູ່ເນາະ. ໂອເຄ ມາເບິ່ງເນາະ ນີ້ຫຼັງຈາກຄົນນີ້ເພິ່ນຈ່າຍເງິນແລ້ວເນາະ ດຽວເຮົາຈະມາລົງທະບຽນເນາະ. ໄປໃສລະ? ໂອ້ ນີ້ເນາະ ຕົວນີ້ນະ ເບິ່ງດີໆນະ ມັນຖືກນະ. ແລ້ວກໍເຮົາມີເຄຣດິດ ເຮົາຕ້ອງມີເຄຣດິດກ່ອນໃນເວັບເນາະ ເຮົາຕ້ອງເຕີມກ່ອນ. ທ່ານຜູ້ຊົມຈະເຕີມເທົ່າໃດກໍໄດ້ ເຕີມເທົ່າທີ່ຕ້ອງການ ໂຕນີ້ໂຕດຽວກໍໄດ້ເນາະ ແຕ່ຂັ້ນຕ່ຳ 5 ເຄຣດິດຂຶ້ນໄປ. ແຕ່ເຮົານີ້ເຕີມຫຼາຍບາດດຽວເນາະ ແລ້ວກໍກົດວາງອໍເດີໄປ ນີ້ ແລ້ວກໍລໍເນາະ ຄລິກໄປລໍເບິ່ງລາຍການ ລໍໃນນີ້ເນາະ ລໍມັນແລ່ນເນາະ ຈົນກວ່າມັນຈະສຳເລັດ ຈະຂຶ້ນ success ເໝືອນທາງໜ້ານີ້ນີ້ເນາະ. ແຕ່ຕອນນີ້ມັນກຳລັງ waiting for ອີ່ຫຍັງກໍ action ຢູ່ເນາະ ກຳລັງດຳເນີນການ ລໍມັນກົດ refresh ມັນກໍໄດ້ ຈະໄດ້ເຊັກສະຖານະເນາະ. ເວລາເຮົາລົງທະບຽນເນາະ ຂັ້ນຕອນແລກມັນຈະຂຶ້ນ action ແບບນີ້ເນາະ ລໍດຳເນີນການຢູ່ ແລ້ວກໍຂັ້ນຕອນທີສອງມັນຈະຂຶ້ນ in process ແບບນີ້ເນາະ. ຖ້າວ່າໂຕໃດທີ່ລົງຜິດພາດທີ່ເຮົາບອກເນາະ ມັນຈະ error reject ແບບນີ້ກໍຄື error ເນາະ. ຖ້າວ່າແບບນີ້ກໍຄືລໍດຳເນີນການຢູ່ ອີກປະມານຈັກ 5 ນາທີ ຫຼື 2-3 ນາທີ ມັນຈະສຳເລັດແບບ success ແບບນີ້ ເຖິງວ່າສຳເລັດເນາະ. ໂອເຄນະ ເຂົ້າໃຈນະ. ອັນນີ້ກໍຄືຂັ້ນຕອນການລົງທະບຽນໃນເວັບເນາະ. ລໍໂຕນີ້ມັນສຳເລັດເປັນສີຂຽວກ່ອນ ດຽວຈະມາກົດໃຫ້ເບິ່ງ. ນີ້ເຫັນບໍ່ ສຳເລັດແລ້ວເນາະ. ຖ້າວ່າມັນສຳເລັດ ມັນຈະຂຶ້ນ success ແບບນີ້ເນາະ ເປັນສີຂຽວເນາະ. ມັນຈະບອກລາຍລະອຽດເນາະ ເຫັນບໍ່ ເລກ serial ຂອງເຮົາ ເວລາ ວັນເວລາ ແລ້ວກໍມັນຈະບອກໃນນີ້ເນາະ CN ນະ ເຫັນຢູ່ທີ່ເນາະ ມັນບໍ່ໂຟກັສ CN ເນາະ added ເນາະ ກໍຄື serial number ຂອງເຮົານີ້ added ແລ້ວ ເພີ່ມແລ້ວເນາະ success ແລ້ວເນາະ use the tool ນະ tool activate now ເນາະ with iRemove Pro ເນາະ Premium Edition version 5 no signal no signal ກໍຄືບໍ່ມີສັນຍານເນາະ ກໍຄືແບບ Wi-Fi ນັ້ນແຫຼະ ກໍຄືທີ່ເຮົາບອກແຕ່ແລກວ່າ bypass Wi-Fi. ຫຼັງຈາກນີ້ເນາະ ມັນຮອງຮັບ ມັນສຳເລັດໃນໜ້າເວັບແລ້ວເນາະ ໃຫ້ມາໃນໜ້າຈໍມືຖືອີກຮອບ ໃນໜ້າຈໍຄອມ ປິດໂປຣແກຣມນີ້ໄປເລີຍເນາະ ແລ້ວກໍເປີດໂປຣແກຣມທີ່ເຮົາຈະ bypass ໂຕທີ່ເຮົາເຊັກຕອນແລກເນາະ ເໝືອນເດີມ. ຄລິກຂວາແລ້ວເປີດເໝືອນເດີມເນາະ. ບາດນີ້ມັນເປີດຂຶ້ນມາ ມັນຈະບໍ່ເຊັກ ມັນຈະເຊັກຄືເໝືອນກັນ ແຕ່ວ່າມັນຈະບໍ່ເຕືອນແລ້ວວ່າຮອງຮັບຫຼືບໍ່ຮອງຮັບ ມັນຈະອະນຸຍາດໃຫ້ເຮົາກົດເນາະ ເພາະວ່າເຮົາໄດ້ຈ່າຍສຳເລັດແລ້ວ. ລໍເບິ່ງ ລໍມັນເປີດຂຶ້ນມາເນາະ. ຕອນແລກທີ່ວ່າເຮົາຍັງບໍ່ທັນໄດ້ຈ່າຍເງິນນັ້ນ ມັນຈະກົດ activate ບໍ່ໄດ້. ແຕ່ລືມບອກນະ ມືຖືເຮົານີ້ ກ່ອນທີ່ເຮົາຈະກົດ restart ກົດ activate ເນາະ ໃຫ້ເຮົາເຊື່ອມ Wi-Fi ກ່ອນ ເຊື່ອມ Wi-Fi ເຊື່ອມເນັດນະ ໃນມືຖື ກົດໄປເຊື່ອມ Wi-Fi ກ່ອນ. ຖ້າວ່າບໍ່ເຊື່ອມ ມັນຈະ activate ບໍ່ຜ່ານເນາະ. ແຕ່ລໍກ່ອນນະ ແຕ່ວ່ານີ້ເຮົາຖາມລູກຄ້າວ່າເຊື່ອມເນັດຫຼືຍັງ ມືຖືນີ້ເຊື່ອມເນັດຫຼືຍັງ ເຊື່ອມ Wi-Fi ຫຼືຍັງ. ຖ້າຍັງບໍ່ໄດ້ເຊື່ອມ ກົດຖັດໄປ ກົດເຊື່ອມເນັດ ເຊື່ອມ Wi-Fi ກ່ອນ ດຽວກົດ activate. ລໍນະ ລໍມັນເຊັກ checking ກ່ອນເນາະ. ມັນເຊັກຂຶ້ນມາ ມັນກໍຈະອະນຸຍາດໃຫ້ກົດ activate ມັນຈະບໍ່ເຕືອນຢ່າງອື່ນແລ້ວ. ເຊື່ອມແລ້ວຄັບ. ໂອເຄ ເຊື່ອມແລ້ວເນາະ ເຂົາບອກເຊື່ອມແລ້ວ. ແປັບໜຶ່ງ ລໍມັນເປີດຂຶ້ນມາ ລໍ ຕອນນີ້ກໍມືຖືມັນຈະ restart ເໝືອນເດີມເນາະ ແຕ່ວ່າດຽວມັນຈະເຊັກ ເຫັນບໍ່ ຫຼັງຈາກມັນເຊັກຕອນນີ້ ຫຼັງຈາກເຮົາລົງທະບຽນ ມັນຈະບອກສຳເລັດແລ້ວ ມັນຈະກົດໂຕນີ້ໄດ້. ຕອນແລກເຮົາຈະກົດບໍ່ໄດ້ນະ ເຮົາຍັງບໍ່ທັນໄດ້ຈ່າຍເງິນ. ຫຼັງຈາກນັ້ນກົດເລີຍເນາະ. ຫຼັງຈາກນີ້ກໍລໍໂປຣແກຣມມັນແລ່ນເນາະ. ບາງຄັ້ງມັນຈະແລ່ນໄປໜ້ອຍໜຶ່ງ ມັນກໍ error ກໍໃຫ້ຖອດສາຍອອກ ກົດສຽບໃໝ່ ຫຼືວ່າໃຫ້ປິດເປີດໂປຣແກຣມໃໝ່ ຫຼືວ່າໃຫ້ກົດຊ້ຳໃໝ່ກໍໄດ້ເນາະ. ຖ້າວ່າມັນຈະເຕືອນຂຶ້ນມາວ່າບໍ່ໄດ້ເຊື່ອມເນັດ ກໍໃຫ້ເຊື່ອມເນັດເນາະ. ຫຼັງຈາກນີ້ກໍລໍເນາະ ລໍມັນແລ່ນ. ບາງຄັ້ງກໍຄືທີ່ເຮົາບອກລະ ບາງເຄື່ອງມັນຈະ error ຫຼາຍໆຄັ້ງ ເຮົາກໍກົດໃໝ່ຊ້ຳໆ ມັນຈະຜ່ານເນາະ. ເຂົ້າໃຈນະ. ຖ້າວ່າໃຜທີ່ມີບັນຫາໂຕໃດກໍສາມາດທັກມາສອບຖາມໄດ້ເນາະ. ແຕ່ຂອງເຮົານີ້ລໍ ດຽວມັນຈະແລ່ນເນາະ. ແລະກະຖ້າວ່າເຄື່ອງມັນສົມບູນ ແບບວ່າເຮົາ bypass ບໍ່ມີບັນຫາ ມັນຈະປິດເປີດເຄື່ອງປະມານສາມສີ່ຮອບເນາະ. ອັນນີ້ຕອນແລກນີ້ເຮົາກົດ activate ປຸບ ມັນຈະປິດເປີດແລ້ວຕອນນີ້ໜຶ່ງຄັ້ງເນາະ. ແລ້ວກະອີກມາປະມານນີ້ ປະມານສອງຄັ້ງ ສາມຄັ້ງ ສີ່ຄັ້ງ ປະມານຄັ້ງທີຫ້າ ຄັ້ງທີສີ່ເນາະ ກໍສຳເລັດເລີຍເນາະ. ມັນກໍຈະໂຊຂຶ້ນມາບອກວ່າໃນໂປຣແກຣມເຮົາ ດຽວຈະໃຫ້ເບິ່ງຕົວສຸດທ້າຍເນາະ. Success ເນາະ activate success ມືຖືມັນກໍຈະເຂົ້າໜ້າຫຼັກ. ແຕ່ມັນມີບາງກໍລະນີເນາະ ກໍຄືເຖິງວ່າເຮົາກົດຈັ່ງໃດມັນກໍ error error ແຕ່ວ່າເຄື່ອງມັນຜ່ານແລ້ວ ເວລາເຮົາປິດເປີດມືຖືໃໝ່ ມັນຈະໂຊຂຶ້ນມາວ່າ activate test ແລ້ວ ກໍຄື activate ສຳເລັດ. ແບບນັ້ນກໍໄດ້ເໝືອນກັນ ແຕ່ວ່າເຮົາຕ້ອງໄດ້ກົດເຂົ້າໄປເອງເນາະ ກົດເຂົ້າຕັ້ງຄ່າໄປ ກົດຖັດໄປ ເມື່ອເຮົາລ້າງເຄື່ອງເຂົ້າໄປເອງ. ອັນນັ້ນກໍຄືມັນເປັນບາງກໍລະນີ. ແຕ່ວ່າບາງກໍລະນີທີ່ມັນສົມບູນຜ່ານໂປຣແກຣມ ກໍຄືມັນຈະເດ້ງເຂົ້າໜ້າຫຼັກເອງ ບໍ່ຕ້ອງກົດເນາະ ແຕ່ວ່າມັນຕ້ອງເຕືອນຂຶ້ນມາວ່າ activate success. ດຽວເຮົາຈະໃຫ້ເບິ່ງ ຖ້າວ່າມັນຂຶ້ນເນາະ ຖ້າວ່າບໍ່ມີ ເຮົາຈະເອົາຮູບມາໃຫ້ເບິ່ງເນາະ ເພາະວ່າເຮົາ bypass ໄປຫຼາຍເຄື່ອງ ມັນເຈີອາການພວກນັ້ນ ເຮົາຮູ້ຫຼັກການມັນເນາະ. ໂອເຄ ລໍເນາະ ອາດຈະໃຊ້ເວລານານ ມັນປິດເປີດຫຼາຍຮອບເນາະ. ຖ້າວ່າເວລານີ້ເນາະ ເວລາເຮົາ activate ຜ່ານ ມັນຈະເຕືອນແບບນີ້ເນາະ ກໍຄືສຳເລັດແບບນີ້ ມັນຈະຂຶ້ນວ່າ your device activate ແບບນີ້ ກໍຄືມັນຈະເຂົ້າໜ້າຫຼັກ auto ເນາະ ຜ່ານເນາະ ແບບນີ້ນະ. ຖ້າວ່າໃຜທີ່ມັນບໍ່ຂຶ້ນແບບນີ້ ແຕ່ວ່າເວລາໄປເປີດມືຖືແລ້ວ ມັນຈະເຕືອນ activate ສຳເລັດແລ້ວ ມັນກໍຜ່ານເໝືອນກັນ ແຕ່ເຮົາຕ້ອງກົດເອງ. ຖ້າແບບນີ້ບໍ່ຈຳເປັນຕ້ອງກົດ ມັນເຂົ້າເອງ auto ເນາະ. ໂອເຄ ຜ່ານນະ ເດ້ ເຫັນບໍ່? ຖ້າວ່າຄົນທີ່ມັນເວລາປິດເປີດເຄື່ອງເນາະ ເວລາກົດແລ້ວມັນ error ຕະຫຼອດ ແຕ່ວ່າມັນແລ່ນໄປເຄິ່ງໜຶ່ງ ຫຼືວ່າເຄິ່ງຫຼາຍແລ້ວມັນ error ມັນກໍຈະເຕືອນແບບນີ້ ກໍຄືຜ່ານເໝືອນກັນ ແຕ່ເຮົາຕ້ອງກົດເຂົ້າເອງແບບ manual ເນາະ. ຖ້າວ່າຄົນທີ່ ອັນໂປຣແກຣມສຳເລັດສົມບູນ ມັນຈະໂຊແບບນີ້ເນາະ.